ລ້ານໜຶ່ງ. ເຂົາຊິໄປຊື້ຖົງໃສ່ໃໝ່ຢູ່ພີ່ນ້ອງເອີຍ ຊື້ຖົງໃສ່ເງິນໂດຍສະເພາະ ເພາະອັນນີ້ກໍເງິນນ້ອງຊາ. ໂດຍ. ເຈັດ ແປດ ເກົ້າ ສາມເນາະ. ສີ່ ສອງ ສາມ ເປັນໄງເສັນມາ ໃຫ້ມີ ລົງໄປເອົາຢູ່ຕະຫຼາດ ແຕ່ລົດບໍ່ມີແອ ແອຕາຍພີ່ນ້ອງ. ເອົາ ແອຕາຍບໍ່? ເອີ ແອຕາຍອີກແລ້ວລາວວ່າ. ເປີດແວ່ນເອົາ ໄປ ເປີດປະຕູ ລົດເອື້ອຍ ລົດລາວແອຕາຍແລ້ວ ແປງ ແລ້ວກໍແປງວັນໜຶ່ງຕາຍອີກແຫຼະ. ແປງແລ້ວກໍຕາຍອີກວະ. ແລ້ວກໍບໍ່ໄດ້ວາງໜຶ່ງ ແລ້ວກໍເປັນປີແລ້ວ. ໂອ້ ເປັນປີແລ້ວ. ຊ່ວງຂ້ອຍເອົາມາອັນຂີ່ ຊ່ວງພໍ່ຈະເສຍກໍ ຍັງໄດ້ຢູ່ເດ້ ຕອນນັ້ນຍັງໜາວ ຍັງໄດ້ຢູ່ເນາະ. ຍັງໜາວ ໄປຈົ່ມໜາວ ໜາວ ໜາວ ຈະປິດ. ເພິ່ນໃຫ້ຢືມຢູ່ພີ່ນ້ອງເອີຍ ຄັນວ່າບໍ່ມີໃຜໄປສົ່ງກໍ ດຽວອັນແມ່ມາຈັ່ງວ່າກັນ. ໂດຍ ໂດຍ. ມາເປັນຫຍັງເນາະ ປີ ດຽວນ້ອງໂບບໍ່ໄດ້ໄປທາງໃດບໍ່ສະມື້ນີ້? ຄືຊິບໍ່ດອກ. ບໍ່ໄດ້ໄປເນາະ. ໂດຍ ຢູ່ເຮືອນ. ແມ່ນ. ເສື້ອ FC ເອົາໃຫ້ບໍ່ນະ? ໂດຍ ເສື້ອແມ່ໃຈດີຝາກມາໃຫ້. ໃສ່ເບິດມື້ແລ້ວມື້ນີ້ ບໍ່ຖອດເລີຍເນາະ. ບໍ່ຖອດແລ້ວ ຊິໃສ່ແບບນີ້ແຫຼະ. ໃສ່ແບບນີ້ເລີຍ ກໍງາມແບບໜຶ່ງເນາະ. ໂດຍ. ຄ້າຍໆແບບກະເທີນໃສ່. ໂດຍ. ແມ່ຍິງລາວ ແມ່ຍິງລາວ. ງາມເດ້ ສິ້ນນະ ຮັກ ຂາຍອີ່ຫຼີແພງເດ້ແບບນີ້. ສິ້ນແມ່. ແມ່ນ ບາງຄົນກໍຜືນເປັນລ້ານ ສິ້ນນະ ສິ້ນແມ່. ເອີ ຄືວ່າສິ້ນກັບເພິ່ນຝາກມາໃຫ້ ເພິ່ນຝາກເປັນເສື້ອບໍ່? ໂດຍ. ສິ້ນບ້ານເຮົາອັນນີ້ ສິ້ນຫຍັງກໍໄທເໜືອວ່າ ກໍປະມານນີ້. ຈັກເດ້. ມັນຈະຕ່ຳແຕ່ເທິງຮອດລຸ່ມ ແພງ ແພງຂາມື. ເຈົ້າກໍຮູ້ຈັກກັນກັບອັນນັ້ນເນາະ ປຸ້ມ. ໂດຍ. ຜູ້ທີ່ວ່າມາສົ່ງດິນໃຫ້. ແມ່ນ ຮູ້ຈັກເພິ່ນ ຮັກແພງກັນນັ້ນແຫຼະ. ຮັກແພງກັນ. ໂດຍ. ພໍດີວ່າອ້າຍກໍສັ່ງແຮ່ຊາຍກັບຜົວເພິ່ນ ກໍເປັນໝູ່ກັນນີ້ແຫຼະ ກັບແຕ່ວ່ານ້ອງບັດໄຊບໍ່ມີເງິນໂອນ ພີ່ນ້ອງເນາະ. ໂດຍ. ແລ້ວອ້າຍຊິຝາກໃຫ້ເຈົ້າເອົາໄປໃຫ້ເພິ່ນໄດ້ບໍ່? ໄດ້ ໄດ້. ໂອເຄ ພໍດີວ່ານ້ອງບັດໄຊສັ່ງແຮ່ຊາຍໄປໃຫ້ນ້ອງຊາ ພີ່ນ້ອງເນາະ ຢ່າງລະລົດ ຄືວ່າລົດ 2 ລ້ານ ລວມຮັບພໍດີເປັນ 5 ລ້ານວ່າຊັ້ນ. ດຽວເອົາເງິນໃຫ້ທາງໂບກ່ອນ ເພາະວ່ານ້ອງບັດໄຊຊິໄປອັນນັ້ນ ພີ່ນ້ອງເອີຍ ຢ້ານມັນເວລາເນາະ. ວ້າ ເງິນກໍໃສ່ເບາະລົດເລີຍ ພີ່ນ້ອງເອີຍ. ບໍ່ ຫາກະໃສ່ ວ່າຊິເອົາໄປອັນນັ້ນຢູ່ ກະເປົາມັນບໍ່ລົມ ພີ່ນ້ອງເອີຍ ກະເປົານີ້ໃສ່ໄດ້ແຕ່ໂທລະສັບ. ໄປຖືນີ້ ບັນຫານຳກະເປົາໄດ້ບັດນີ້. ບັນຫານຳກະເປົາ. ເຈົ້າຄືມີເງິນມີບັນຫາຄັກອີ່ຫຼີນີ້. ໜຶ່ງ ສອງ ສາມ ສີ່ ຫ້າ ລອງນັບເບິ່ງ ໜ້ອຍ ໜຶ່ງ ສອງ ສາມ ເຈັດ ເກົ້າ 10 ລ້ານໜຶ່ງ. ເຂົາຊິໄປຊື້ຖົງໃສ່ໃໝ່ຢູ່ ພີ່ນ້ອງເອີຍ ຊື້ຖົງໃສ່ເງິນໂດຍສະເພາະ ເພາະວ່ານີ້ກໍເງິນນ້ອງຊາ. ໂດຍ. ເຈັດ ແປດ ເກົ້າ ສາມເນາະ. ສີ່ ສອງ ສາມ ຫົກ ເຈັດ ແປດ ເກົ້າ 11. ຈຳນວນ 5 ລ້ານ ພີ່ນ້ອງເນາະ. ດຽວມອບໃຫ້ທາງນ້ອງໂບໄປໃຫ້ເພິ່ນແດ່ເດີ. ໂດຍ. ຝາກແດ່ ຝາກແດ່. ໄດ້ ເພາະວ່ານ້ອງເພິ່ນກໍຮູ້ຈັກກັນຫັ້ນນະເນາະ. ໂດຍ. ນັ້ນແຫຼະເດີ ດຽວ ຍັງ. ໂອເຄ ຝາກໃຫ້. ໂດຍ ໂດຍ. ນ້ອງເພິ່ນເອົາໄປໃຫ້ເດ້ ນ້ອງເອີຍ. ອັນໜຶ່ງ ອັນໜຶ່ງ 5 ລ້ານກີບ. ໂອເຄ ໄປ ດຽວ ໂອເຄ ໄປ ນ້ອງໄປ ມາ ໂດຍ ກ່ອນອື່ນເບິດກໍກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດ ເຮົາກໍພົບພໍ້ກັນກັບນ້ອງພັດໄຊອີກລອບໜຶ່ງເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ກໍມາໃສ່ບາດນັ້ນ ແລ້ວກໍນ້ອງພັດໄຊກໍອອກໄປວຽກເນາະ ເຮັດນັ້ນເຮັດນີ້ ກັບເຂົ້າມາອີກລອບບ່າຍໆເນາະ ລອບສວຍໆ ພໍດີວ່າກັບເຂົ້າມາທາງນີ້ອີກລອບໜຶ່ງພີ່ນ້ອງເນາະ ມາບົດຍັງມາເຫັນອັນທ້າວອັນນີ້ອີກຢູ່ພີ່ນ້ອງເນາະ ຂ້າມາກັບພະ. ສະບາຍດີ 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 ໂດຍ ໃສເຮີ້ຍ ຫາກວ່າອັນເມືອແລ້ວກັບມາອີກຢູ່. ມາອັນນັ້ນເດ້ ຫື? ມື້ເຊົ້ານີ້ພາເພິ່ນໄປເອົາເງິນໃຫ້ເຂົາ. ພາໃຜໄປເອົາເງິນ? ພາໂບ ເອົາເງິນໃຫ້ເຂົາ ເພິ່ນໄປເອົາເງິນ. ເອົາເງິນໃຫ້ໃຜ? ເງິນຂາຍຫຍັງບໍ່ຮູ້ ຖາມເພິ່ນ. ເງິນຂາຍດິນແຫຼະ ໄປໃສ່ຝາກໃຫ້ໄປ. ຄືເລີຍວ່າໄປຮັບເງິນຖືກເລກຄືດອກ ເອົາແບ່ງກັນເດີ. ເຫັນຢູ່ຄລິບຄືນ ຖືກຫຍັງ 59 59 ນະ. ຫຍັງ 59? ຖືກເລກງຽບເນາະ ໄປໃສ່ ຢ້ານແທ້ 59. 9 59 ມີຫຍັງຄື 59 59? ເອົ້າ ຈະຖືກເລກຄືນ. ໃຜເວົ້າ? ເຈົ້າ. ໃຜເວົ້າຕອນໃດ? ໃນຄລິບ. ເຈົ້າເບິ່ງບໍ່? ເບິ່ງ. ໂອ້ຍ ຖືກເຂົາຕົວະແລ້ວ. ໂຫ ເຈັງໆ ຢູ່ ປ້າ ຖືກເລກ ຖືກເລກ ເຂົາວ່າ. ແມ່ເຕີຍບໍ່ຢູ່ແລ້ວ ມາໂລດ ພີ່ນ້ອງເນາະ. ແມ່ເຕີຍຢູ່ແລ້ວເນາະ. ເຕີຍບໍ່ຢູ່ແລ້ວເນາະ. ຫຍອກໆ ເນາະ. ກະຖືກ ຄັນຂ້ອຍງຽບ ຂ້ອຍຊິເອົາລົງໃນຢູທູບບໍ່ ນ້ອງໃບເຕີຍ? ງຽບບໍ່ນະ? ໃສ່ຖືກຫຼອກຖືກເລກຫັ້ນເນາະ. ນ້ຳເດ້ເວົ້າ. ນ້ຳ ຢາກກິນນ້ຳກິນໃນ ໄປຕັກມາໃຫ້ນ້ອງເບວເອີຍ. ນີ້ເອງຮະ ນີ້ນະ ໂປມໃໝ່. ບໍ່ແລ້ວ ນຳຕຳຫຼວດນີ້ເນາະ ມີແຕ່ຢາກກິນນ້ຳກິນໃນ ຍອມແລ້ວເຮົາ. ມີແຕ່ອັນນີ້ແຫຼະ ຊິກິນຢູ່ບໍ່? ກິນ ກິນ ກິນເບິດ. ວຸ້ນ ໄປບູຊາມາ ຊື້ວຸ້ນກັບນີ້ ແບ່ງກັນກິນຄົນລະອັນສອງອັນ. ຮະ? ຢາກກິນນຳເດ້ໝີ່ຫະ. ບໍ່ໄດ້ ບໍ່ໄດ້ບອກ ໄປກາລະສິນ ກິນຜູ້ດຽວເນາະ. ຢ່າໄປ ຢ່າໄປພຸ້ນ ຢ່າໄປພຸ້ນ. ບໍ່ຊື້ແນວມາຝາກເດີ ໄປຮອດກາລະສິນເດີ. ຝາກຊື້ ຊິໄປກາລະສິນບໍ່? ໃສ່ອັນນັ້ນເດ້ ໄປກິວຄ່ະ. ເອົາມາໃສ່ເດ້. ກິນໂລດທຸກຢ່າງ. ອ້າຍເຫັນເຈົ້າກິນອີ່ມກະດີໃຈແລ້ວ. ບໍ່ແມ່ນອ້າຍກິນກ່ອນ ຫວາ? ອ້າຍເສຍສະຫຼະກິນກ່ອນໃນໃສ ເຈົ້າເຫັນຂ້ອຍກິນຊະບໍ່? ເຫັນຫັ້ນແຫຼະ. ຊື້ສາມອັນໜຶ່ງ. ນີ້ນະ ນີ້ແຊບ. ເຫັນນ້ອງໆອີ່ມ ອ້າຍກໍມີຄວາມສຸກແລ້ວ. ເອົາ ບໍ່ກິນກໍໄດ້ ເສຍສະຫຼະ ກິນໃຫ້ມັນໃຫຍ່ໄວໆ ໃຫ້ມັນເຖົ້າໄວໆ. ກິນກໍບໍ່ຢາກນີ້ໃບເຕີຍ. ໜຶ່ງເດີ ພີ່ນ້ອງ ປູດເຄື່ອງກ່ອນ. ແຊບບໍ່ ແຊບບໍ່? ຄືແຊບ. ວິນຫົວເລີຍ ຖ້າມັນຢາກນອນ ມັນກິນຫຍັງກໍບໍ່ຢາກແຊບປານໃດ. ຫາກຢາກຢູ່ ໝູຫາກິນຫຍັງກໍບໍ່ແຊບ. ຢ້ານນອນຕື່ນຊ້າ ຊິບໍ່ທັນລົດ. ນອນຕື່ນຊ້າ. ນອນຕື່ນຊ້າ. ໄດ້ອີກບາດ. ຢ້ານບໍ່ຕື່ນເລີຍແຫຼະ. ນັ້ນແຫຼະ. ອັນນີ້ກໍ 1 ໂມງແລ້ວເດ້ຊະ. ໜ້ອຍແມ່ມາ ຊິໄປພຸ້ນ. ຈັກໂມງລະມາ? 3 ໂມງ 2-3 ໂມງ 3 ໂມງມີຕິເນາະ ລົດເມເນາະ. ລົດເມຂ້າມໄປດ່ານເນາະ ເພາະລາວຊິມາຮັບຢູ່ ບຂສ ເດ້. ມີຄົນຊິມາຮັບຢູ່ ບຂສ. ແມ່ນ. ບຂສ ສົມມຸດເຮົາຂຶ້ນກັນ ເພາະວ່ານີ້ໄປຮອດບ້ານພຸ້ນແລ້ວ ຊິມາຮັບເລີຍບໍ່? ໄປຢູ່ຫະ. ບໍ່ມີຄົນຊິມາຮັບຢູ່ມຸກນີ້. ຢູ່ ບຂສ ມຸກນີ້. ໃຜຫັ້ນນະ? ເຂົາໄກ່ຫັ້ນລະ ພີ່ນ້ອງເພິ່ນ. ໂອເຄ ໂອເຄ ຄືນ້ອງໃບເຕີຍ ແລ້ວກໍນ້ອງ ນ້ອງໃບເຕີຍ ແລ້ວກໍແມ່ນ້ອງເບວ ແລ້ວກໍແມ່ນ້ອງໃບເຕີຍຊິພາກັນໄປຂ້າມຝັ່ງໄທເນາະ ໄປກາລະສິນ ກັບອ້າຍ ກັບອ້າຍນຳ ເຕກໍໄປ ໄປໄດ້ສີ່ຄົນ ສີ່ຄົນ ເຮັດແນວໃດລົງ? ຍັງບໍ່ຮູ້ ບໍ່ມີໃຜໄປສົ່ງ ຍັງຄິດຢູ່ ແຕ່ເບຂອງລາວບໍ່ຄາວຽກ ລາວວ່າຊິໄປສົ່ງເຂົາ ວ່າຊິໄດ້ຈ້າງມາເປັນເທື່ອ ຈັກແນວໃດຍັງບໍ່ເວົ້າກັນຫັ້ນນະ ຈັກຈັ່ງໃດກໍໄດ້ລົງໄປມື້ນີ້ ຍັງບໍ່ໄດ້ເວົ້າກັນ ຮູ້ແຕ່ວ່າຊິໄດ້ລົງໄປມື້ນີ້ ຈັ່ງໃດກໍຕ້ອງໄດ້ລົງໄປມື້ນີ້ຫັ້ນແຫຼະ ບໍ່ມີລົດລົງໄປສະຫວັນນີ້ເນາະ ບໍ່ມີຄົນໄປສົ່ງຢູ່ສະຫວັນ ມີແຕ່ຮອດດ່ານຊື່ໆດອກ ໂອເຄ ນີ້ແຫຼະພີ່ນ້ອງເນາະ ເບິ່ງ ອັນນີ້ເດ້ ບໍ່ຢາກໄປນຳບໍ່? ຄືວ່ານ້ອງເປັນນາງເອກຂອງຊ່ອງເດ້ ບໍ່ໃຫ້ໄປ ໄປບໍ່ໄດ້ ໄປບໍ່ໄດ້ ມີລົດໄປສົ່ງ ໄປໂດຍລາວລົງຕະຫຼາດ ຫຼືວ່າລາວວ່າງຢູ່ລົດລາວເນາະ ຢືມ ນັ້ນດຽວຊິຢືມລົດເອື້ອຍໄປສົ່ງກໍໄດ້ ຄັນລາວຊິວ່າງໄດ້ ຄັນລາວບໍ່ໄປໃສ ດຽວຊິລອງໂທຖາມເອື້ອຍກ່ອນ 3-4 ໂມງບໍ່? ແມ່ນ ປະມານ 3 ໂມງນີ້ແຫຼະ ເພາະວ່າເຂົາເລີກອອກມາກໍປະມານ 3 ໂມງ 20 ປາຍ ເພື່ອອາບນ້ຳ ເພື່ອພາກັນອາບນ້ຳແລ້ວຫັ້ນນະ 4 ໂມງ ນ້ອງພັດໄຊວ່າງຢູ່ພີ່ນ້ອງເອີຍ ມື້ນີ້ບໍ່ໄດ້ໄປທາງໃດ ແຕ່ວ່າບໍ່ມີລົດຊື່ ໆ ຍ່າງບ່ອນດຽວ ຍ່າງບ່ອນດຽວ ບໍ່ມີລົດ ມັນຕິດຢູ່ທີ່ບໍ່ມີລົດເນາະ ຂີ່ຊາເລັ້ງໄປບໍ່? ສາມລໍ້ບໍ່? ຢູ່ໄປ ກິນກ່ອນໂລດ ເບິ່ງເອົາບ່າວບີ້ ເບິ່ງເອົາບ່າວບີ້ ຂ້ອຍຢາກປ້ອນຂ້ອຍນີ້ ຄັນມີລົດກໍໄປສົ່ງໄດ້ຢູ່ດອກພີ່ນ້ອງເນາະ ໂທຖາມແມ່ນ້ອງຊິນດີ້ກ່ອນ ເອີຍ ແມ່ຫຍັງເກາະ? ແມ່ນ້ອງໄຂ່ມຸກ ແມ່ໄຂ່ມຸກກ່ອນ ນ້ອງຊິນດີ້ ນ້ອງຊິນດີ້ເອື້ອຍລາວພີ່ນ້ອງເອີຍ ເສຍແລ້ວ ຄິດຮອດເດ້ເນາະ ວ່າມາແລ້ວ ເປັນຕາໄປຢອກ ຈັກປີຄືວ່າເສຍ? 3 ກຳລັງຄົບຮອບ 3 ປີ ເອົາ ເປັນແນວໃດຄືເສຍ? ໄຂ້ ເປັນໄຂ້ຊັອກ ຊື່ເຟສລາວແນວໃດວະ? ຊື່ເຟສລາວ ໄອ້ບີລາວຊິມາແລ້ວສະ ບໍ່ຮູ້ ເຮົາສັນຫາຢູ່ ຢ້ານຄ່ຳຊ່ວງນີ້ເນາະ ເດ້ ຖາມລາວເບິ່ງ ແມ່ນ້ອງໄຂ່ມຸກ ໄປເຕີຍກິນແມ່ ມັນຈະມ່ວງ ເຈົ້າເດີນທາງເຈົ້າເສຍຫາເດີ ໂອ້ ກາລະສິນໄກເຕີບເດ້ນີ້ບໍ່? ລະຫວ່າງນີ້ເຊໂປນໄດ໋ ສ່ຳເຊໂປນ ສ່ຳມັນກາລະສິນນີ້ພຸ້ນ ແຖວເຮົາໄປພຸ້ນຕິ ແຖວທາງຂອນແກ່ນບໍ່? ໄປທາງຂອນແກ່ນບໍ່? ແມ່ນໆ ກາລະສິນ ແມ່ນແຫຼະ ຖ້າເຮົາ ມັນຈະມີທາງແວ່ຢູ່ເດ້ ເຮົາໄປ ຖ້າເຮົາລົງ ບກສ ແລ້ວໄປຊື້ຕົວມຸກດາຫານໄປຂອນແກ່ນ ແລ້ວກໍຂຶ້ນລົດຕູ້ໄປ ແລ້ວກໍບອກເພິ່ນວ່າຍັງບໍ່ຮອດຂອນແກ່ນເດີ ລົງຢູ່ບົວຂາວ ບົວຂາວ ບ່ອນສາມເມກ ລົງຢູ່ບົວຂາວ ແລ້ວມັນກໍເພິ່ນຊິຈອດໃຫ້ໃນບ່ອນ ອັນນ່າ ຂ້າງໆ ສະຖານີຕຳຫຼວດເລີຍ ໄປນັ່ງຖ້າລາວຢູ່ນັ້ນ ແລ້ວກໍຊິຮັບເອົາ ໄປຫຼິ້ນລູກນັ້ນເນາະ ກາລະສິນ ນັ່ງລົດ 2 ຊົ່ວໂມງເຄິ່ງ 2 ຊົ່ວໂມງ 30 ນາທີ 168 ກິໂລ ພີ່ນ້ອງເອີຍ ໂອ້ ກໍດົນເຕີບຢູ່ໄດ໋ ບໍ່ ແຕ່ນີ້ໄປກະ ແຕ່ຄັນວ່າແຕ່ມຸກໄປພຸ້ນກໍປະມານ 2 ຊົ່ວໂມງ ເພາະວ່າມັນໄລ່ແຕ່ເຮົາ ແຕ່ເຮືອນເຮົາໄປເລີຍເດ້ ປະມານ 6 ໂມງຮອດເລີຍ ໂອ້ 6-7 ໂມງພຸ້ນແຫຼະ ປະມານ ເມືອຮອດກໍພໍດີເຈົ້າອາບນ້ຳ ອາບນ້ຳ ບໍ່ໄດ້ພັກຜ່ອນ ແລະໄປຊ່ອຍວຽກເຂົາກ່ອນ ຕາເມື່ອຍເນາະ ແມ່ນ ໄປສີ່ຄົນຕິ? ແມ່ນ ມີອ້າຍ ເອົາໄວ້ເດີ ຫູນັ້ນກະເປົາອີແມ່ ເອົາລະ ຕຽມມາເດີ ພາສປອດ ພາສປອດ ພາສປອດມີເບິດບໍ່? ມີແຕ່ອ້າຍຜູ້ດຽວ ອ້າຍ ມີແຕ່ອ້າຍມີ ແມ່ນ ເພາະວ່າອ້າຍລາວຕອນນັ້ນລາວໄປເຮັດວຽກເດ້ ມີ ແລ້ວເພິ່ນລົງມາເຮັດອັນນັ້ນວຽກຢູ່ລາວຄືເລີຍ ກໍໃຊ້ຢູ່ພາສປອດ ໂດຍ ໄປນັ້ນນີ້ຍາມຈຳເປັນມັນໃຊ້ພາສປອດມັນຊິງ່າຍກວ່າຫັ້ນແຫຼະ ໄປແຕ່ຈຸມເຮົາເຮັດໄວ້ເນາະ ບໍ່ໄດ້ໄປຫັ້ນມານີ້ພີ່ນ້ອງ ກໍຄິດຢູ່ ຢາກເຮັດໄວ້ຢູ່ ຢາກເຮັດໄວ້ຢູ່ ຫາເງິນກ່ອນ 3-4 ໂມງເນາະ ໄປສົ່ງກໍບໍ່ດົນດອກ ລົດເມເດ້ເນາະ ລົງໄປກໍປະມານ 30 ນາທີ ໄປສົ່ງຢູ່ສະຫວັນນີ້ກໍ ເຮົາຄິດນຳລົດເມນະ ເຮົາບໍ່ເຄີຍໄປຕອນ 3 ຕອນ 5 ໂມງຈັກເທື່ອ ມັນຊິໄດ້ຢູ່ບໍ່ລົດເມ? ຈັ່ງວ່າ ຈັ່ງວ່າເດີ ອັນນີ້ກໍບໍ່ຮູ້ ຂ້າມໄປດ່ານຈັ່ງຊີ້ນີ້ບໍ່? ແມ່ນ ບໍ່ມີ ຂ້າມ ບໍ່ມີກໍນັ່ງສາມລໍ້ ຈຳເປັນກໍຍາກດອກ ວ່າສາມລໍ້ຕ້ອງຕໍ່ລາຄາດີໆ ແຄ່ສາມລໍ້ກໍ ບໍ່ຍາກດອກ ແມ່ຈະຕໍ່ນະ ບໍ່ເກີນ 100 200 ດອກ ຕອນຊິມາມື້ນັ້ນຕໍ່ແທ້ຕໍ່ວ່າ ກໍບໍ່ໄດ້ໄກປານໃດ ຕອນຊິມາຢູ່ ປກສ ຕິ? ແມ່ນ ບກສ ອັນນັ້ນແຫຼະ ຊື້ຕົ໋ວຫັ້ນລະ ບ່ອນຊື້ຕົ໋ວ ບໍ່ໄດ້ຍາກ ມີແຕ່ບອກວ່າ ຕອນແລກກໍຖ້າໄປຕອນເຊົ້າຫັ້ນນະ ລາວຊິບໍ່ໄດ້ມາຮັບ ໃຫ້ລາວ ອັນນ່າ ຊື້ຕົ໋ວໄປຂອນແກ່ນເລີຍວ່າ ແບບປານນີ້ນະ ຖ້າວ່າມາຕອນແລງລາວຊິອອກມາຮັບເອົາເອງລາວວ່າ ລົດຂົນຢາງຫ້ວຍແຫຼະພີ່ນ້ອງ ມາຮັບກັບລົດກະບະກະເບີະ ນັ່ງໄດ້ຫຼັງກະບະເນາະ ສຳລັບລົດບໍ່ພໍ ກໍຊິພໍຢູ່ດອກ ຂ້າງຫຼັງນຳ ມັນເຮັດແຄບໆນະ ໂດຍ ຂ້ອຍນັ່ງຫຼັງກໍໄດ້ ຂ້ອຍບໍ່ຍາກເດ້ ອໍ ແນມຫາຜູ້ບ່າວຫ້ອງຖືວ່າ ອ້າວ ສຸດແຕ່ນຳສ່ຳນີ້ແຫຼະເຮົາ ແມ່ເຮົາເອົາຜົວໄທບໍ່? ຫາເຟສແມ່ຫາໄຂ່ມຸກບໍ່? ຂຽນພິມຂຶ້ນວ່າໂຕເອ ອາລິນບໍ່? ແມ່ນບໍ່? ແມ່ນ ໂຕເອຂຶ້ນ ຫຍັງວ່າຊື່ລາວຫະ? ດຽວຂ້ອຍກົດໃຫ້ ເອຫຍັງ? ເຈັບຫົວ ຈັກຊື່ ເອ ຊື່ລາວຫັ້ນ ຈັກຊື່ ອາລິສາບໍ່? ເອີ ອາລິສາ ຂຶ້ນລະ ເອີຍ ເບິ່ງໂທຖາມເບິ່ງເອື້ອຍກ່ອນພີ່ນ້ອງເອີຍເນາະ ວ່າເພິ່ນວ່າງບໍ່ ລົດເພິ່ນຫັ້ນນະ. ນີ້ລະສາວເບວຂາຍໄປຂາຍມາ ຢາກໄດ້ມາໃສ່ເອງຊ້ຳ ງາມ ແຕ່ວ່າແພງແດ່ ເອົາໂຕງາມດີບໍ່ ແພງດີດີບໍ່? ເອີ ເຮັດເດ້ ແຊບເດ້ ຫູນ້ຳຕາໄຫຼເລີຍຊັ້ນນະ. ເພິ່ນກຳລັງຮັບກິນນີ້ ວາງຮັບ ໂອເຄ ໄດ້ ອຶບ ເບິ່ງເພິ່ນວ່າເພິ່ນຍັງລົງຕະຫຼາດຢູ່ ວ່າເພິ່ນເອົາລົດລົງໄປຂາຍແກ່ເຄື່ອງລົງຕະຫຼາດ. ໂອ້ຍ ບໍ່ໄດ້ ບໍ່ເປັນຫຍັງ. ແລ້ວນະ ຫາລັດລົດພ່ວງໄປ. ແມ່ນ. ໄປຕໍ່ ມັນເປັນໝີ່ເຜັດບໍ່ນະ? ບໍ່ຄ່ອຍກິນດອກ ໝີ່ໄວໆ ໄກ່ເຜັດ ລົດຊາດຫຍັງຫັ້ນນະ? ລົດຊາດຊີດໆໜ້ອຍ ແຕ່ບໍ່ມີຊີດ. ມື້ແລງວ່າສະຫຼອງໄປເຕີ ບໍ່ໄດ້ກິນນຳແລ້ວມື້ແລງເນາະ. ສະຫຼອງຫຍັງ? ສະຫຼອງນີ້ບໍ່ໄດ້ບໍ່? ບໍ່ໄດ້ແລ້ວ ຕອນນີ້ບ່າວຍາວຍັງບໍ່ມາ. ເອົາ ກໍຢ່າຊະ. ມີເມນູເດັດມື້ແລງ ເມນູເດັດ. ຍາວກະໄປເດັດກາລະສິນບໍ່ໄດ້ ເອົາກະໄດ້. ແມ່ນບໍ່? ເດັດຫຍັງ? ເດັດຫຍ້າ. ຄືແນວຜັກ. ໄປຈັກມື້? ໄປຈັກມື້? ປະມານສອງສາມມື້. ສອງສາມມື້ ເປັນຫ້າມື້. ເອີ ຫ້າມື້ ຫ້າມື້. ໃຜເຮັດພາສະປອດກໍຄືຊິໄດ້ຢູ່ດົນຢູ່ດອກ. ກໍສະໄປບັດຂາວກໍສາມມື້. ມື້ທີສາມມາ. ຕອນແລງ ໃນໃຈກໍຢາກຢູ່ຊ່ອຍຈົນແລ້ວງານພຸ້ນແຫຼະ ແຕ່ເຮັດໄດ້ ເຮົາບໍ່ໄດ້ເຮັດພາສະປອດເນາະ. ມີແຕ່ບັດຂາວ. ມັນຄືບໍ່ເຮັດບັດຂາວຢູ່ເຈັດມື້ແລ້ວວະ. ຄືມີເນາະ ຖ້າມີນີ້ຄືຊິຄັກໄດ໋ ຄັກສຸດລະເຈັດມື້. ກິນ ກິນ ກິນແລ້ວ ດຽວຈັ່ງອັນ ໄປເບິ່ງພຸ້ນພີ່ນ້ອງເອີຍເນາະ. ເບິ່ງເພິ່ນຕັ້ງເສົາບໍ່? ໄປເບິ່ງເພິ່ນໄປ. ໂອ້ ວ່າເພິ່ນມາແລ້ວ. ເຮືອນຢູ່ຊານຫຼັງທີສອງນີ້ແຫຼະ. ເອີຍ ຢູ່ ເທົ່າໃດ ຊິແລກເທົ່າໃດ ກິນທານນຳລາວນະ. ບໍ່ແນ່ໃຈ ແປັບໜຶ່ງເດີ ດຽວເຮົາຊິຖາມກ່ອນ 500 ເທົ່າໃດແລກເປັນບາດ? ຈັກແຫຼະ ກີບແລກບາດບໍ່? 3 ແສນເທົ່າໃດວະ? ຈັ່ງວ່າອ້າຍກໍບໍ່ໝັ້ນໃຈ. ປະມານ ເອົາ ອັນນະ ລອງເອົາມາໃຫ້ເຮົາເບິ່ງ ປະມານ 4 ແສນປາຍບໍ່ ເຮົາເສຍ. ບໍ່ຮອດດອກ. ປະມານ 3 ແສນປາຍເນາະ. 3 ແສນ 4 ແສນປາຍ ໃຊ່ 4 ແສນ ປະມານ 3 ແສນໜ້ອຍໆ. ບໍ່ມີໃດ ເງິນບາດ ບໍ່ຮູ້ໄດ້ ຍັງໄປຖ່າຍອີແມ່ ໄດ້ເງິນບາດ ກິນມາເລີຍ. ໃຜຢາກແລກເງິນ? ລຸງ ລູກຊາຍຂອງແມ່ເຖົ້າຫັ້ນແຫຼະ. ພີ່ນ້ອງດຽວກັນ ອ້າຍຂອງສາວໄກ່ນີ້ແຫຼະວ່າ ເປັນຜູ້ທີສາມ ຜູ້ທີສອງຫັ້ນແຫຼະ. ໂອເຄ. ເພິ່ນຢາກແລກເງິນວ່າ ໃຫ້ແລກເງິນໄປກິນທານນຳຍາຍປາ ເພິ່ນວ່າ ເສຍປານະ ຢາກແລກເງິນວ່າ ໄປກິນທານນຳລາວຈັກ 500 ເພິ່ນວ່າ. ແລ້ວເພິ່ນວ່າ ໃຜມີແດ່ຈັກ 500 ເພິ່ນວ່າ ເພິ່ນບໍ່ຮູ້ເລດມັນຫັ້ນແຫຼະວ່າແລກເທົ່າໃດຫັ້ນນະ. ນາຍກໍສົນມາ ໃຜມີ ລົງໄປເອົາ 500 ຢູ່ຕະຫຼາດ ແຕ່ລົດບໍ່ມີແອ ແອຕາຍພີ່ນ້ອງ. ເອົາ ແອຕາຍບໍ່? ເອີ ແອຕາຍອີກແລ້ວລາວວ່າ. ເປີດແມ່ນເນາະ ໄປ ເປີດປະຕູ ລົດເອື້ອຍ ລາວແອຕາຍແລ້ວ ແປະ ແລ້ວກໍແປງວັນໜຶ່ງຕາຍອີກແຫຼະ. ແປງແລ້ວກໍຕາຍອີກວະ. ແລ້ວກໍບໍ່ໄດ້ວາງໜຶ່ງ ແລ້ວກໍເປັນປີແລ້ວ. ໂອ້ ເປັນປີແລ້ວ. ຊ່ວງຂ້ອຍເອົາມາອັນຂີ່ ຊ່ວງພໍ່ຈະເສຍຫັ້ນກໍ ຍັງໄດ້ຢູ່ເດ້ ຕອນນັ້ນຍັງໜາວ ຍັງໄດ້ຢູ່ເນາະ. ຍັງໜາວ ໄປຈົ່ມໜາວ ໜາວ ໜາວ ຈະປິດຫົວ. ເພິ່ນໃຫ້ຢືມຢູ່ພີ່ນ້ອງເອີຍ ຄັນວ່າບໍ່ມີໃຜໄປສົ່ງກໍ ດຽວອັນແມ່ມາຈັ່ງວ່າກັນ. ໂດຍ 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 ຂອບໃຈຫຼາຍເດີ. ດຽວຊິໄປສົ່ງກໍໄດ້. ດຽວຊິລົງນຳບໍ່? ໄປ. ຢາກໄປນຳຕະຫຼອດນີ້. ທາງນີ້ເລີຍ. ນັ່ງກະບະໄດ໋. ຊິເປັນຫຍັງ? ເຮົາຫຼັງກະບະໄວ້ແຫຼະຫັ້ນນະ ບໍ່ຍາກ. ຢືນຄືເດັກນ້ອຍ ຢືນມາຕາກລົມຢູ່ນີ້. ເປີດເພງເພາະ. ມີແຕ່ວ່ານັ້ນແຫຼະພີ່ນ້ອງເນາະ ຖ້າແມ່ມາກ່ອນ ຄັນວ່າບໍ່ມີຄົນລົງສົ່ງອີ່ຫຼີ. ໂດຍ. ຄັນວ່າມີຄົນຊິໄປສົ່ງກະ ເພາະເພິ່ນເວົ້າກັນແຕ່ມື້ວານນີ້ແລ້ວວ່າ ບໍ່ມີຄົນໄປສົ່ງຫັ້ນນະ ວ່າຊິໄດ້ຈ້າງເອົາຫັ້ນນະ ຊິໄດ້ເສຍເງິນຫຼາຍ. ວ່າຢູ່ເຮືອນນ້ອງພັດໄຊກໍມີຢູ່ພີ່ນ້ອງເອີຍເນາະ ມີເຮືອນນັ້ນ ລົດພໍ່ກໍມີ ຊາເລັ້ງຫັ້ນເນາະ. ຊາເລັ້ງກໍໄປນະ. ມັນກໍໄດ້ຢູ່ໄດ໋ ແຕ່ວ່າອັນອາດຈະໃຊ້ເວລາແດ່. ເອີ ຮອດ ເລື່ອງຮອດຫາຮອດ. ຄັນມັນຮອດໄປໄດ້ເບິດ. ຂໍແຕ່ວ່າຫຍັງກໍ ເບິດບໍ່? ອັນສີ່ຄົນທັງອ້າຍເຈົ້າເນາະ ແມ່ ແລ້ວກໍ ຢ່າມັນຂີ່ພໍອ້າຍກໍໄດ້. ໄດ້ ໄດ້ ໄດ້. ນ້ອງເບວກໍຊິລົງນຳ. ໄດ້ ນັ່ງກະບະກໍໄດ້ ບໍ່ຍາກດອກ. ແຫຍ່ກັນຫັ້ນແຫຼະ ຢູ່ໃນກໍໄດ້ຢູ່. ເປີດແວ່ນອອກ ແອບໍ່ມີ ໄດ້ຈ້ະ. ໃຊ້ໂຕກໍຢູ່ນຳເຂົາ ອ້າຍເພິ່ນ. ເອີ ຢູ່ໃນອັນຍາວມາ. ດຽວບໍ່ໄດ້ລົງໄປອັນຊື້ອັນກັບເຂົ້າເດີ ຈັກໜ້ອຍແຫຼະ ລົງໄປຊື້ອັນກັບເຂົ້າມາຕຽມເຮັດຢູ່ເຮັດກິນ. ກາລະສິນກໍບໍ່ໄດ້ໄປ ສະຫວັນກໍຍັງບໍ່ໄດ້ໄປອີກເນາະ. ໄປຊ່າງ ໄປແລ້ວກໍກັບມາ ເພິ່ນຊິໄປຫຼິ້ນ ມື້ໜ້າຈັ່ງໄປ. ເງິນກ່ອນ ຫາເງິນກ່ອນ ແລ້ວຊິພາໄປທ່ຽວດອກ. ສ້າງເນື້ອສ້າງຕົວ ສ້າງຕົວກ່ອນ. ຍັງບໍ່ຮູ້. ບໍ່ໄປ ເຄີຍໄປມົກຈັກເທື່ອແຫຼະ? ໄປແຕ່ພໍ່ເສຍ ໄປແຕ່ພໍ່ເສຍ ໄປເລາະຕະຫຼາດ ມີແຕ່ໄປໂຮງໝໍ ແຫຼະ. ບໍ່ໄດ້ໄປຫຼິ້ນຊ້ຳ. ເຮົາກໍຫາໄດ້ໄປສອງສາມເທື່ອ. ເອີ ບໍ່ຍາກດອກ ດຽວຈັກມື້ວ່າງໆກ່ອນ ພາລົງ. ຄືງົບໄປຜູ້ລະ 500. ໂອ້ຍ ຈ່າຍຄ່າດ່ານແລ້ວກໍກັບມາ. ໄປເລາະຊື່ຫັ້ນແຫຼະ. ເອີ ພໍໄດ້ເຫັນ ພາໄປເລາະຊື່ ແຕ່ໂຍຂີ່ຄັນນັ້ນ ຂີ່ລົດຈັກລົງໄປຈອດຢູ່ດ່ານກະຂ້າມໄປ ຂີ່ລົດເມລົດອັນນັ້ນໄປ ພີ່ນ້ອງເນາະ. ໄປພຸ້ນກໍຍັງໄຄແດ່ ໄປກາລະສິນ ເພາະລາວມີເຮືອນມີຊານແດ່ ອັນນັ້ນສາວໄກ່ກໍໄດ້ ເຮືອນຄົວລາວຫັ້ນແຫຼະ ມີເຮືອນມີຊານແດ່ ເຮົາບໍ່ໄດ້ຊັກເຂົ້າ ບໍ່ໄດ້ຊື້ຫັ້ນແຫຼະ ວ່າງ່າຍຊະ. ຫາກດິນດອນຕອນຫຍ້າໄດ້ເຊົ່າ ເຂົາໄດ້ດິນນັ້ນນະຄະ ດິນສວນຢາງຫະ. ສົມມຸດເບິ່ງ ຖອດອັນນີ້ກ່ອນໄດ້ໄໝ? ຖອດປັກສຽບກ່ອນ. ໂອເຄ. ຖອດງົບກ່ອນ. ໂອ້ຍ ແຂງໝົດເລີຍ. ອ້າວ ເອີ ກໍສົມມຸດວ່າແບບເຊົ່າດິນ ດິນເຂົາເຊົ່າເຂົາແຫຼະ ດິນສວນຢາງເຊົ່າເຂົາ ສົມມຸດວ່າທາງນີ້ໄດ້ 10,000 ຊະ ແບ່ງໃຫ້ເຈົ້າຂອງດິນ 5,000 ຫັ້ນນະ ຄົນລະ ງ່າຍກະປະມານນັ້ນ. ເຮັດອັນທີ່ເຮັດຫຍັງກິນ ຄັນວ່າໃຫ້ລົງຕະຫຼາດ? ມີ ຫຼັງໄມ ຫຼັງໄມ ມີແນ່ນອນ. ຫຼັງໄມເດ້ ເຈົ້າຢູ່ຫຼັງໄມຫຼືວ່າເດ້ ເຈົ້າສຽບເອື້ອຍນີ້ ບ້າ ໄຟແລ້ວກະ ເອີ ສຽບໄຟແລ້ວກະສຽບລົງ ແບບມີສຽງ. ແລງນີ້ມີລ້ຽງສະຫຼອງເດີເພິ່ນເດີ ມາເດີ. ໂອ້ຍ ຜູ້ໃດຢູ່ໃກ້ໝູ່ຄູ່ ໂດຍ FC ໂດຍ ໂອ້ ຂ້ອຍໄປກິນເຂົ້າເຊົ້າຍັງມີ FC ທ້ວງໄດ໋. ບໍ່ໃສ່ ໂອ້ ທ້ວງໄວ້ໄດ້ ທ້ວງໄວ້ໄດ້. ຫຼໍ່ເນາະລູກ ຢອກໆໆ າວວ່າໄປທາງໃດລາວວ່າ ລາວກໍ FC ຕິດຕາມເບິ່ງທີມງານແຫຼະເນາະ FC ໃນບ້ານພີ່ນ້ອງ. ເຫັນວ່າຂ້ອຍເດີນທາງກະສົ່ງຫຍັງສົ່ງນັ້ນສົ່ງນີ້ໃຫ້ຂ້ອຍເບິ່ງແດ່ເດີ ວ່າພວກຂ້ອຍກໍຢາກເຫັນກັນ ເຫັນວ່າໄປຢູ່ພຸ້ນກໍໄດ້. ຂ້ອຍຊິກິນອອນລາຍກໍໄດ້ຂ້ອຍນະ ກິນໃຫ້ ອອນລາຍ ອີ່ມອອນລາຍພີ່ນ້ອງເອີຍ. ກິນໄດ້ກິນອອນລາຍ. ອ້າວ ໄປເຫັນກໍອີ່ມແລ້ວຫັ້ນນະ ອີ່ມອົກອີ່ມໃຈ ອີ່ມທ້ອງອີ່ມພຸງນະ. ສັ່ງຫຍັງເກາະກິນນີ້? KFC ຜັດໄຂ່ ພິດຊາ ສາມຢ່າງເນາະ. ແລ້ວກະ ເຈົ້າມາເອົາລົງພີ້ກະ ເຈົ້າໄປເອົາລົງຢູ່ ໄວ້ຢູ່ເຮືອນຜູ້ສາວຢູ່ກໍໄດ້ ເຫຼັກນະ. ໝາຍເຖິງເງິນຂ້ອຍນີ້ພໍບໍ່ພີ່ນ້ອງ? ເງິນຫຼຽນຂ້ອຍຢູ່. ຕ້ອງໄດ້ເອົາເຫຼັກລົງອີກ ແລ້ວໃສ່ເຫຼັກອັນຂ້າງຫຼັງລາວເດ້. ເຫຼັກຫຍັງ? ເຫຼັກອັນເດ້ ໂຕຂ້າງຫຼັງກໍໄດ້. ແລ້ວນີ້ ເອົາລົງອະ ຢ້ານຕຳຫຼວດໄໝ. ເອົາ ຄຸນໄໝບໍ່? ໄໝ ໄໝ. ນ້ອງໂບສັ່ງວ່າ ກໍຫາກໍຮູ້ ຊື້ KFC ຖາດໄຂ່ ພິດຊາ. ຂ້ອຍລະຖາມວ່າ ງົບ ພໍບໍ່? ພໍບໍ່ສ່ຳນີ້ຫາ? ຂ້ອຍລະຈົກອອກມາວ່າເງິນຂ້ອຍນີ້ພໍບໍ່ 1 ບາດ? ຫາເບິ່ງກ່ອນເດີ ເງິນ 1 ບາດ ຈະປ້ອນຄືຕິດນຳໜ້າກັນແລ້ວ. ໂອເຄ ໜ້ອຍເດ້ນ້ອງເອີຍ ເງິນຊິໄປໄທພີ່ນ້ອງເອີຍ ອັນນີ້ນະ. ບາດໜຶ່ງກິນຫຍັງໄດ້ນີ້? ຈັກກິນຫຍັງໄດ້ນີ້? ມອດ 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 ມອດ. ອັນນີ້ກໍເງິນຊອກແລ້ວເຄື່ອງ ອັນນີ້ກໍໄດ້. ເອົາ ພີ່ນ້ອງເນາະ ໄປກະເດີນທາງປອດໄພເນາະ. ໂດຍ ໂດຍ. ສູ້ໆ ຂໍສະແດງຄວາມເສຍໃຈນຳ. ໂອ້ ຫອມເດ້ເນາະ ເປັນຄານນີ້ ງຸ່ຍໆ. ຫອມບໍ່? ຫອມກຸ້ມໆ ຄືຫອມທຸຍໆ. ຫອມທຸຍໆ ກິນມາຕາມລົມ. ຖົງນີ້ກໍພິລຶກພິລ່ຳພິໂລໃຫຍ່ແຮງ. ແມ່ຝາກມາໃຫ້. ໃສ່ໄດ້ເບິດທຸກຢ່າງ ໄດ້ເດ້ເນາະ. ພັດລົມກໍໃສ່ໄດ້ນະ. ຄັກໄດ້. ອ້າງແມ່ ອ້າງເຈົ້າ ໃຫ້ແມ່. ໝູ່ໆລະໄດ້ນີ້ເນາະ. ຜູ້ເຄື່ອງສຳອາງ. ເອົາເຄື່ອງໄປຈັກໂຕ ເຄື່ອງຫາ? ປະມານ ຄິດໄວ້ເພື່ອຕື່ນ ເພື່ອນອນ ເພື່ອຫຼັບ ເພື່ອຕື່ນ ເພື່ອຫຼັບ ເພື່ອນອນ ເພື່ອຕື່ນ ເອົາໄປປະມານ ສອງ ສາມ ສີ່ນີ້. ສອງ ສາມ ສີ່ ຫົກ ແປດ. ເອົາເຄື່ອງໂຕໃດຊະ? ກະເປົາເຄື່ອງໃສ່ນຳແມ່. ໝາຍຕ່າງຫາກ ແຕ່ວ່າຄິດໄວ້ຢູ່ ຖ້າຈັ່ງໃດເຮົາຕ້ອງໄປ ເຮົາຕ້ອງໄດ້ມີລະເຄື່ອງ ເຄື່ອງໃໝ່ເຮົານີ້ຊື້ມານີ້ ເຮົາຕ້ອງໄດ້ມີ. ແມ່ນ. ເສື້ອຜ້າ ເຮົາຕ້ອງໄດ້ມີ ເຮົາກໍເລີຍຊິຖືກະເປົານ້ອຍໆເຜື່ອໄວ້ ບໍ່ໄດ້ຊື້ເຄື່ອງໃໝ່. ຖືໄປໂລດ. ອັນນີ້ກໍເປັນນ້ຳຫອມໄວ້ ຕິດໄວ້. ຣີວິວແລ້ວບັດນີ້. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າແນວນັ້ນແຫຼະ ກະທາງນ້ອງໃບເຕີຍເນາະ ກັບແມ່ຊິໄດ້ເດີນທາງໄປພຸ້ນເດີ ພີ່ນ້ອງເດີ. ໂດຍ. ຜູ້ໃດ FC ຜູ້ໃດທີ່ເຫັນກະມີ FC ເວົ້າບໍ່ໄດ້ເດ້ເນາະ. ໂດຍ. ໄດ້. ທັກຂຶ້ນໄດ້ພີ່ນ້ອງເອີຍເນາະ ເພິ່ນກໍຢາກຍິງໆ ມາດໆແດ່ ບັກເຕີຍ ສົມບັກເຕີຍຫັ້ນແຫຼະເນາະ. ຂ້າມາກັບພະພີ່ນ້ອງເອີຍ. ເອີຍ ມື້ນີ້ກໍຊິໄປເອົາພະມື້ນີ້ລະ. ເອົາມາເຜື່ອແດ່ເດີ. ໄປແນວນັ້ນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍ. ພົບພໍ້ກັນໃໝ່ ຟັງເບິ່ງຄະແນນວ່າເພິ່ນບໍ່ມີຄົນມາສົ່ງ ແຕ່ດຽວນ້ອງປາໄຊຊິລົງໄປສົ່ງພີ່ນ້ອງເນາະ. ໂດຍ. ຄະແນນວ່າມີຄົນໄປສົ່ງແລ້ວກະຢ່າພີ່ນ້ອງເນາະ. ໂດຍ ໂດຍ. ບາງເທື່ອວ່າ ກໍຂໍບອກຂອບໃຈລ່ວງໜ້າເດີ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຕ້ອງນົບ ດີໃຈເດ້. ໄປ ຢູ່ດີມີແຮງ ສະບາຍດີ. ໂດຍ.